ນີ້ພີ່ນ້ອງເອີຍ ບັນໄດເນາະ. ຂ້າງງາມ ຄືຢູ່ໄດ້ລະ ເຮັດຂ້າງນີ້ເນາະ ນີ້ເນາະ. ເຮັດບັນໄດ ແລ້ວຢູ່ບໍ່ມື້ນີ້? ຈັກແລ້ວ ຢ້ານບໍ່ແລ້ວດອກ. ບໍ່? ໂດຍ. ເຮັດຈັ່ງໃດຕໍ່ນີ້? ເຮັດຂັ້ນຕອນຕໍ່ໄປ ກໍ່ບໍ່? ລອງເຮັດໄປ ເຮັດໄປເນາະ. ອໍ ໂຕ ແມ່ນຫຍັງວະ? ໂກເດນໂບ ຈິດ ໂກເດນໂບບໍ່? ໂກເດນໂບ ນີ້ເທົ່າໃດນີ້? ເກົ້າບໍ່? ວ່ານ້ອງຈ້ອຍ ຮະ? ເອົ້າ ເບິ່ງນຳນີ້ບໍ່? ໄດ້ບໍ່? 95 ບໍ່? ໂອ້ຍ ບໍ່ແມ່ນເນາະ ບໍ່ແມ່ນດອກ. ໂອ້ ໂຕ ໃຫ້ກຸນແຈມັນມາດູ. ປາເອົາເວນ. ຮະ? ປາເອົາເວນ. ໃສ? ຈັກເອົາເວນຢູ່ໃສ? ໃຜເວົ້າ? ປ້າ. ປ້າ. ໂດຍ. ປ້າເອົາໄວ້. ປ້າ ປ້າພອນ. ປ້າພອນ. ໂດຍ. ເອົ້າ. ໂດຍ ກາບທັກທາຍສະບາຍດີ ສະບາຍດີ FC ທຸກໆທ່ານ. ວັນນີ້ເນາະ ພົບພໍ້ກັບບ່າວຈິດຄືເກົ່າເຊັ່ນເຄີຍ ຢູ່ທີ່ເຮືອນຂອງນ້ອງໝາຍເນາະ. ບ່າວຈິດເອງກໍໄດ້ບອກໃຫ້ກັບທາງເອື້ອຍເນາະ ບອກທາງລົດເຂົາເຈົ້າມາຖົມແດ່ເດີ ວ່າຊັ້ນ. ພໍດີວ່າທາງເຖົ້າແມ່ເພິ່ນເນາະ ບອກໃຫ້ທາງບ່າວຈິດເອງ ເອົາຂີ້ດິນມາຖົມນີ້ສອງຫຼັງລົດວ່າຊັ້ນ ພີ່ນ້ອງເອີຍ. ມັນເປັນອ່າງເນາະ ຢູ່ນີ້ກໍໄດ້ ເຮືອນນ້ອງໝາຍ ເພິ່ນກໍຄິດເຫັນເນາະ ນ້ອງໝາຍຄືກັນແຫຼະ ພີ່ນ້ອງເອີຍ. ກໍວ່ານ້ອງໄປຫາເງິນຫາຄຳ ລ້ຽງປາກລ້ຽງທ້ອງຕົວເອງໄດ໋ ພີ່ນ້ອງເອີຍ. ເອົ້າ ສູ້ໆ ນ້ອງໝາຍເອີຍເນາະ ບໍ່ເຮັດບໍ່ຫາກໍບໍ່ໄດ້ເນາະ. ຄືບ່າວຈິດເຄີຍເວົ້າ ຄືບ່າວຈິດເຄີຍວ່າແຫຼະ ບໍ່ມີໃຜຊ່ອຍເຮົາໄດ້ຕະຫຼອດໄປ ເນື່ອງຈາກວ່າ ນອກເສຍຈາກວ່າໂຕເຮົາຊ່ອຍເຮົາເອງ. ແຕ່ວ່າມີຊ່ຳນີ້ ຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍຊ່ຳນີ້ ໂອ້ ບຸນວາສະໜາເນາະ ບ່າວຄຳເນາະ. ນັ້ນແຫຼະ ຈັ່ງວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍໄປແລ້ວເນາະ. ເຮົາເອງກໍຖືວ່າຊ່ວຍເຈົ້າຂອງນຳເນາະ. ແມ່ນ. ເອົາ ຖືວ່າຄອບຄົວໃດເນາະ ທີ່ວ່າຜູ້ຫຼັກຜູ້ໃຫຍ່ເພິ່ນຊ່ວຍເຫຼືອ ຖືວ່າເປັນບຸນອັນປະເສີດເດີພີ່ນ້ອງເດີເນາະ. ມາເບິ່ງ ມາເບິ່ງ ກໍຍັງອ່ອນໆຢູ່ ສະເພາະລົດເຂົາເຈົ້າຈັ່ງປັບບໍ່ໂອເຄປານໃດເນາະ ບ່າວຄຳ. ມັນເປັນນ້ຳເດີ ເປັນນ້ຳ ພີ່ນ້ອງເອີຍ. ນ້ຳອັ່ງນະ. ຈົກໜອງຍາມນີ້ ຖົມເຮືອນຍາມນີ້ນະ ໂອ້ຍ ມັນຈະມີອຸປະສັກແດ່ເນາະ ບໍ່ຄ່ອຍໂອເຄປານໃດ. ຖືກຊ່ວງຝົນບໍ່ຕົກຊິໄຄຢູ່ເນາະ. ແຕ່ວ່າໄຄກວ່າບໍ່ມີເດ້ ບ່າວຄຳເອີຍເນາະ. ໄຄກວ່າ. ບັດນີ້ນະ ຊິພາ FC ເນາະ ມາເຮືອນນ້ອງເສືອທອງ ບັດນີ້ກໍໄດ້ ພໍຈັ່ງວ່າບໍ່ເຫັນຢູ່ຂ້າງນອກ ມາບຸກທາງນີ້ເນາະ. ເບິ່ງກ່ອນ ເບິ່ງກ່ອນ ງອມໆ ຄົນດຽວ ພີ່ນ້ອງເອີຍ. ແລ້ວເບິດໄດ້ບໍ່ຄຳເອີຍນີ້? ແລ້ວເບິດແລ້ວ ເຮືອນນະ ຍັງແຕ່ປະຕູເນາະ. ແມ່ນ ປະຕູເບິດ 12 ລ້ານ ບ່າວຈິດໄປຖາມເບິ່ງເດີ 12 ລ້ານປາຍ. ໄປຖາມເບິ່ງໃນເລື່ອງປະຕູນີ້ ເຄື່ອງມັນຫັ້ນນະ 12 ລ້ານປາຍນີ້ຄືຄົບເບິດເລີຍ. ບັດນີ້ ໂອ້ຍ ນ້ອງເສືອທອງ ເອົາ ສະບາຍດີ ສະບາຍດີ ສະບາຍດີ. ບໍ່ເຫງົາບໍ່ ຢູ່ຄົນດຽວນີ້? ນີ້ພີ່ນ້ອງເອີຍ ບັນໄດເນາະ. ຂ້າງງາມ ຄືຢູ່ໄດ້ລະ ເຮັດຂ້າງນີ້ເນາະ ນີ້ເນາະ. ເຮັດບັນໄດ ແລ້ວຢູ່ບໍ່ມື້ນີ້? ຈັກແລ້ວ ຢ້ານບໍ່ແລ້ວດອກ. ບໍ່? ໂດຍ. ເຮັດຈັ່ງໃດຕໍ່ນີ້? ເຮັດຂັ້ນຕອນຕໍ່ໄປ ກໍ່ບໍ່? ລອງເຮັດໄປ ເຮັດໄປເນາະ. ພໍ້ທາງນ້ອງເພິ່ນເນາະ. ມື້ວານນີ້ເຮັດຈັ່ງໃດ? ຢູ່ນອກພຸ້ນບໍ່ວານນີ້? ໂດຍ ອອກໄປເຝົ້າຕະກ້າມື້ວານນີ້. ຕະກ້າ. ໂດຍ. ໄລ່ເບິດໄດ້ບໍ່ການ? ໂອ້ ຫາກະຫວ່ານໄດ້ຕາດຽວ. ບໍ່ຈິດຊິນັ່ງເບິ່ງສູ່ເຈົ້າບາດນີ້ກໍໄດ້ເນາະ. ໂອ້ຍ ຢູ່ກາງໄຮ່ກາງນາ ໂອ້ຍ ຫຼາຍມື້ແລ້ວພີ່ນ້ອງເອີຍ. ບັດນີ້ FC ຊິເບື່ອຄລິບບໍ່ຈິດແລ້ວ ບັດນີ້ກໍໄດ້ເນາະ. ຢ່າຟ້າວເບື່ອເດີພີ່ນ້ອງເດີ ບັດນີ້ກໍໄດ້. ຊິຖ່າຍໃຫ້ FC ເບິ່ງຫຼາຍໆ ບັດນີ້ ບໍ່ຄຳຄືກັນ. ແມ່ນ ແລ້ວແຫຼະ. ຍັງໄດ້ຖ່າຍຫຸດ. ຍັງຫຼາຍບໍ່ຫຸດນະ? ຍັງອີກປະມານເຄິ່ງຖົງ. ໂອ້ຍເນາະ ເວົ້າແຫຼະ ຂາຍັງເຈັບຢູ່ດີ. ຖ່າຍຕອນເຊົ້າຕອນແລງກະເບິດໄປນຳແຫຼະ. ເອົາເບິ່ງນ້ອງເພິ່ນກ່ອນເນາະ. ແມ່ນ ທັງທະແມ່ເພິ່ນໂທມາຢູ່ພີ່ນ້ອງເອີຍ ແຕ່ວ່າໂທມາບໍ່ຈິດຮັບບໍ່ທັນແດ່ເນາະ. ອັນນີ້ກະຂໍໂທດຂໍອະໄພແມ່ຫຼາຍໆ ກະສ ຊິມາຖ່າຍຄລິບບັນຍາກາດໃຫ້ກັບ FC ໄດ້ເບິ່ງກ່ອນເນາະ. ທາງນ້ອງເຕຊອງເຮັດໄປໃນເລື່ອງບັນໄດພຸ້ນ ນ້ອງຈ້ອຍກະເມື່ອຍໄປແດ່ບໍ່ຄຳ? ໂອ້ ເພິ່ນມີອັນນ່າ ຍານພາຫະນະໃໝ່ ລົດແຂງແກ່ງເນາະ ດຽວນີ້ເນາະ. ດຽວຊິໄປອັບເດດໃຫ້ກັບ FC ໄດ້ເບິ່ງ ພີ່ນ້ອງເອີຍ. ດຽວເຮົາມາອັບເດດທາງນ້ອງເສືອທອງເຮົາກ່ອນ. ກໍ່ບໍ່ເນາະ? ໂດຍ. ເປັນບັນໄດພີ່ນ້ອງເນາະ ສາມຂັ້ນເນາະ ມັນຕ້ອງສາມຂັ້ນ. ຊ່າງແກ້ວເດ້? ທາງພໍ່ບໍ່ຢູ່. ໄປວັດບໍ່? ໂດຍ. ທາງ ເວົ້າຂໍອະນຸຍາດນຳໃນເລື່ອງເຮົາເອີ້ນຍາພໍ່ກໍໄດ້ເນາະ. ໂດຍ. ເອີ້ນຍາພໍ່ເພິ່ນກໍຊິວ່າຈັ່ງໃດລະ ໂບກໃຫ້ທາງບໍ່ຈິດເອງໄປອັບເດດຢູ່ໄດ໋ພີ່ນ້ອງເອີຍ. ອາໄສໄຟເພິ່ງເນາະ ທາງຜູ້ຫຼັກຜູ້ໃຫຍ່ເນາະ ຜູ້ທີ່ສັດທາໃນເລື່ອງການເຮັດປະຕູໂຂງນັ້ນແຫຼະ. ບໍ່ຈິດເອງກໍຍັງບໍ່ໄດ້ໄປຖ່າຍເນາະ ເພາະວ່າໃນເລື່ອງປັດຈຸບັນນີ້ປະຕູໂຂງຢູ່ທີ່ວັດ ວັດຫຍັງກໍນ້ອງ? ວັດໂພນສະຫວ່າງ. ວັດໂພນສະຫວ່າງ. ໂດຍ. ເພິ່ນກໍຕ້ອງການງົບຢູ່ ເຫັນວ່າຢາກໃຫ້ເຮົາໄປຖ່າຍ ເພື່ອມີຜູ້ຫຼັກຜູ້ໃຫຍ່ຢາກເຮັດນຳວັດນຳວາແບບນີ້ນະ ພີ່ນ້ອງເອີຍ. ຍັງບໍ່ໄດ້ໄປເນາະ ເບິ່ງກ່ອນ ດຽວສັກມື້ກ່ອນເດີພີ່ນ້ອງເດີເນາະ. ໄປຈັດການເດີນ້ອງເອີຍ ຊິເບິ່ງກ່ອນ ໃຊ້ແຕ່ແນມນີ້ແຫຼະພີ່ນ້ອງເອີຍເນາະ. ໃນເລື່ອງຮ້ານບໍ່ຈິດເອງກໍຄືວ່າມື້ນີ້ວັນເສົາແມ່ນບໍ່? ຈັກແລ້ວ. ວັນເສົາແລ້ວ. ວັນເສົາ ວັນເສົາ. ຟັງເບິ່ງມື້ວັນທິດ ມື້ອື່ນນີ້ແຫຼະ ຄືເຫັນວ່າຊ່າງຊິເມືອກໍ່ເຮືອນບໍ່ຈິດຢູ່. ຄັນວ່າເບິດຈາກງວດນີ້ ເບິດຈາກການກໍ່ ຄັນວ່າຊ່າງເພິ່ນຄາດຳໄຮ່ດຳນາ ຄັນວ່າມີງົບບໍ່ຈິດເອງກໍຊິເອົາຊ່າງຄົນໃໝ່ກ່ອນບັດນີ້ນະ. ປ່ຽນຊ່າງເນາະ. ແມ່ນ ປ່ຽນຊ່າງ ປ່ຽນຊ່າງ ເພາະວ່າອັນນີ້ເຮົາກໍຊິບໍ່ປ່ຽນຊ່າງນະ ໄດ້ເວົ້ານຳເພິ່ນແລ້ວ ກໍຊິວ່ານະ. ອັນນີ້ເຮົາຊິບອກຊ່າງເພິ່ນຄັກໆໄດ້ບັດນີ້ກໍໄດ້ ຄັນວ່າຊິເຈົ້າຍາກກໍເຮົາຊິຫາຜູ້ໃໝ່ແບບນີ້ນະ ວ່າງົບເຮົາ ທັງສະເພາະຢູ່ທາງຝຣັ່ງເພິ່ນຝາກມາໄປແຕ່ເຫິງແລ້ວລະ ບໍ່ແລ້ວຈັກເທື່ອ ບໍ່ໄດ້. ທາງຮ້ານກໍຍັງບໍ່ແລ້ວເດີພີ່ນ້ອງເດີເນາະ ທາງຮ້ານກໍໄດ້. ງາມເນາະພີ່ນ້ອງ ເຮືອນເນາະ ໂອ້ ເບິດເທົ່ານັ້ນແຫຼະ. ໄປ ຂຶ້ນໄປຊິເນາະ ເຮືອນນ້ອງສະຫຼາບັດລົງທາງນັ້ນເນາະ. ຄືກັນ ນ້ອງສະຫຼາບໍ່ຢູ່ມື້ນີ້? ໂດຍ ເພິ່ນເຂົ້າໄປຖ່າຍຄລິບຢູ່ຮ້ານ. ເຂົ້າຖ່າຍຄລິບຢູ່ຮ້ານ. ໂອ້ຍເນາະ ຊິລອງອາຫານກ່ອນນະພີ່ນ້ອງ ມື້ນີ້ເນາະ. ມີຫຍັງແດ່ກໍຢູ່ຮ້ານນະ? ມີພວກເຝີຫຍັງນີ້ແຫຼະ. ມີພວກເຝີບໍ່? ແລ້ວກໍນ້ຳປັ່ນ. ນ້ຳປັ່ນ. ຂະໜົມ ຂະໜົມຫຼາຍຢ່າງຢູ່. ຂະໜົມ ຂະໜົມເນາະ. ໂດຍ. ເອົາຊະ ພຸ້ນແຫຼະ ດຽວຊິພາບ່າວຄຳໄປຊີມເບິ່ງ ຊີມເບິ່ງຮ້ານໃໝ່ພີ່ນ້ອງເອີຍ. ອັບເດດກ່ອນເນາະ ຍັງບໍ່ໄດ້ມາອັບເດດແຕ່ຫຶງເດ້ FC ຄິດຮອດແລ້ວ ຄິດຮອດແລ້ວວ່າຊັ້ນພີ່ນ້ອງເອີຍ. ກໍດຽວຊິໄປພຸ້ນແຫຼະເນາະ ເຮືອນນ້ອງດາວ ບໍ່ໄດ້ກໍໄດ້. ວຽກຢູ່ທາງນີ້ພີ່ນ້ອງເນາະ ຖືວ່າອັ່ງຢູ່ຫັ້ນນະ ກໍຊິວ່າໄປເຮັດເອງ ໂອ້ຍ ເຮັດງານພິຊາແທ້ວ່າຊັ້ນ ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ. ຍັງເອົາຂີ້ດິນແຖວນີ້ແມ່ນບໍ່? ໂດຍ. ມາຖົມນີ້ເນາະພີ່ນ້ອງເອີຍ. ເຮັດຄົນດຽວມິດຈີລີຢູ່ເນາະ ຜູ້ຊ່ວຍເດ້? ຜູ້ຊ່ວຍບໍ່ມີແລ້ວ ງຽບເຫງົາເບິດລະ ງຽບແລ້ວ. ງຽບແລ້ວ. ຜູ້ຊ່ວຍເດ້ ຜູ້ຊ່ວຍເດ້ ນາງເອກເພິ່ນນະ. ໂອ້ຍເນາະ. ນາງເອກເພິ່ນນັ້ນແຫຼະ. ນາງເອກເພິ່ນເມືອໃສ ເມືອບ້ານບໍ່? ເຂົ້າຕະກ້າບໍ່ ຫຼືວ່າຈັ່ງໃດ? ໂດຍ ເພິ່ນຄາວຽກຢູ່ບ້ານ. ຄາວຽກຢູ່ບ້ານ. ໂອ້ ຄາວຽກຢູ່ບ້ານ. ຫຼືວ່າງຽບຫາຍເລີຍເດ້ບໍ່ຄັບ? ໂອ້ ຕົກໃຈເນາະບໍ່ຄັບ ເນາະ ນ້ອງດວຍທວງຄືເຮັດປາກຈັ່ງຊີ້ເນາະ. ເຂົ້າຕະກ້າຢູ່ບ້ານ ນັ້ນກໍໄດ້. ຍາມນີ້ມັນຍາມວຽກເນາະ. ພຸ້ນແຫຼະ ພຸ້ນແຫຼະ ຄັນວ່າພີ່ແນ່ ມີການມີງານຢູ່ເຮືອນຢູ່ຊານກະເຮົາບໍ່ຢູ່ຊານ ເຮົາກະບອກເພິ່ນມາເນາະ ນ້ອງເສືອທອງ. ໂດຍ. ເພິ່ນ ກໍຍັງວ່າວຽກພຸ້ນນຳແດ່ ພີ່ນ້ອງ. ແບ່ງກັນເນາະ. ແບ່ງ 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 ເພາະຍາມໄຮ່ຍາມນາ ຍາມ ໂອ້ຍ ແມ່ນວ່າວຽກຫຼາຍ ພີ່ນ້ອງເອີຍ. ນີ້ບໍ່ ເບິ່ງກ່ອນເນາະ ຖືວ່າ ອັນນີ້ຫາກໍເລີ່ມເຮັດມື້ນີ້ບໍ່? ໂດຍ ຫາກໍເຮັດເຊົ້ານີ້. ເຮັດມື້ເຊົ້ານີ້. ນ້ອງເພິ່ນ ເອົາ ມີແຕ່ນ້ອງເຮັດຖ້າເດີນ້ອງເດີ. ໂດຍ. ໄປ ບໍ່ຄຳ ໄປ. ໄປເບິ່ງລົດໃໝ່ເຮົາພ້ອມເນາະ. ອັນນີ້ຄືນ້ອງເສືອທອງໃຫ້ເພິ່ນເຮັດຕົວນີ້ຖ້າ ດຽວເຮົາອັບເດດເພິ່ນນ້ອງຈ້ອຍນຳພ້ອມ. ແມ່ນ. ໂຕ ສົມບ່ອນອ່າງເຮືອນເພິ່ນແນ່ເນາະ. ໂທ້ ເລິກກໍດີນີ້ພີ່ນ້ອງເນາະ. ດຽວຊິໄປເຮືອນນ້ອງດາວ ພໍດີວ່າມີຂອງມອບ. ອໍ ໂຕ ກ້າເຂົ້າຢູ່ບໍ່? ຄັກແທ້ອັນນີ້ເນາະ. ເອົາ ຢູ່ຫັ້ນກ່ອນ. ເອົາ ສະບາຍດີ ສະບາຍດີ. ຂາດແຕ່ຄົນມານັ່ງຊວນທ້າຍແຫຼະ. ຂາດແຕ່ຄົນມານັ່ງຊວນທ້າຍໄປຊິ. ເຮັດ ເຮັດຜູ້ດຽວບໍ່ນີ້? ໂດຍ. ເຊົ້ານີ້ບໍ່? ໂດຍ. ໄດ້ຫຼາຍກອງເຕີບ ເຕີບເນາະ. ແລ້ວກໍສະ ສະ ສະເນາະ ແມ່ນບໍ່? ໂດຍ. ໄປ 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 ພາເບິ່ງ ໄປເບິ່ງ. ໂອ້ຍ ຍັງຄິວອູ້ຢູ່ນີ້. ບໍ່ໄດ້ຄິວດອກຢູ່ນີ້ເນາະ. ເຊື່ອເພິ່ນຄິວຫຍັງເນາະ. ເຮືອນກໍໃໝ່ເດ້ເນາະ ເຮືອນເນາະ. ມາກໍມາ ມາກັບມັນນີ້ເລີຍ. ອ່ຽມເລີຍ. ຄັກ ຄັກ ຄັກ. ໂຕ ຂັບເປັນຢູ່ບໍ່? ບໍ່ໄດ້ຢູ່. ໂອ້ຍ ຄັນບໍ່ເປັນບໍ່ຈິດເອົາໄດ໋. ຂັບເມືອໄດ້ນີ້. ແຈ້ງວ່າມາພີ້ນະ ມາແຈ້ງໃຫ້ນີ້. ປາດໂຕ ແມ່ນຫຍັງວະ ໂກເດນໂບ ຈິດ ໂກເດນໂບບໍ່? ໂກເດນໂບ ນີ້ເທົ່າໃດ? ເກົ້າບໍ່? ວ່ານ້ອງຈ້ອຍ ຮະ ເອົ້າ ເບິ່ງນຳນີ້ບໍ່ ໄດ້ບໍ່ 95 ບໍ່? ໂອ້ຍ ບໍ່ແມ່ນເນາະ ບໍ່ແມ່ນດອກ. ໂອ້ ໂຕ ໃຊ້ກຸນແຈມັນມາດູ. ປາເອົາເວນ. ຮະ? ປາເອົາເວນ. ໃສ? ຈັກເອົາເວນຢູ່ໃສ? ໃຜເວົ້າ? ປ້າ. ປ້າ. ໂດຍ. ປ້າເອົາໄວ້. ປ້າ ປ້າພອນ. ປ້າພອນ. ໂດຍ. ເອົ້າ ຢ້ານມັນ ລັອກຄໍໄວ້ບໍ່? ເນາະ ຢ້ານຄົນເອົາໄປບໍ່? ໂດຍ. ເອົ້າ ເນາະ ມັນລອງເຄື່ອງບໍ່ໄດ້ແລ້ວນີ້ ພີ່ນ້ອງເອີຍເນາະ. ຕ້ອງອຸ່ນແນ່ເນາະ. ເນາະ ແຈມັນບໍ່ຢູ່ ພີ່ນ້ອງເອີຍເນາະ. ຢູ່ແລ່ນ ຢຽບອັນເລກລົງມັນຄ້ອຍເລີຍບັດນີ້. ບໍ່ໄດ້ແລ້ວ ຊັ້ນເປັນແນວນັ້ນ. ມັນກໍເບິດເທົ່ານີ້ແຫຼະບັດນີ້ຕິ ລັອກ. ນີ້ບໍ່? ບໍ່ໄດ້ໄຂ. ແມ່ນນີ້ບໍ່? ໂດຍ. ອໍ ໂດ ກໍເຮັດພໍໄດ້ຮີດຊື່ເນາະ. ໂດຍ. ບໍ່ຄືອັນນັ້ນເຮົາເຮັດເອງໄດ໋ເນາະ. ໂດຍ. ເພິ່ນເຮັດເປັນຮູບໂຄ້ງມັນຊີ້ດອກ. ນີ້ຕໍ່ໄປຍັງຈະເຮັດໃໝ່ຢູ່ດອກເຮືອນລົດນີ້. ບໍ່ ແມ່ນໆໆ. ຕໍ່ໄປນີ້ ຕໍ່ໄປໃນອະນາຄົດ ເຮັດປ່ຽນຢູ່. ມັນຊິໄດ້ປ່ຽນຢູ່. ນີ້ກໍເຮັດພໍແຕ່ຮີດຊື່ ເນາະ ເພິ່ນວ່າໃໝ່ເດ້ເນາະ. ຕີນນີ້ຢອງເດ້ ຕີນນ້ອຍໆນີ້ນະ. ເປັນໂຄງສີ່ເກຍເນາະ ພີ່ນ້ອງ ຄັກເດີເນາະ. ໂອ້ຍ ນ້ອຍເນາະ ຕີນເນາະ. ຖ້າຈະໄດ້ເນາະ. ວ່າຈະຟັງສຽງລົດໃໝ່ນະເດ້ ລົດໃໝ່. ນ້ອງຈ້ອຍໝູນບໍ່ເລເອົາ ບໍ່ຕິດແດັກເນາະ. ຄັກເດີພີ່ນ້ອງເດີເນາະ ເປັນ ໂອ້ ສຸດຍອດເນາະ. ງາມພີ່ນ້ອງເອີຍ ເບິດເທົ່ານີ້. ຈັກມື້ແລ້ວກໍນີ້? ສາມແລ້ວ. ສາມມື້ແລ້ວ. ໂດຍ. ໄດ້ຂັບຈັກເທື່ອແລ້ວ? ໄດ້ຂັບຈັກເທື່ອນີ້? ເທື່ອດຽວ. ເທື່ອດຽວ. ໂດຍ. ຕອນໃດ? ຂັບອອກເທື່ອນີ້. ເບິ່ງຊິຂຶ້ນນ້ອຍໆເນາະ ລົດເນາະ. ຕີນເລັກຕີນຫຼາ ຢູ່ໃນ ມີເບິດ. ໂດຍ ເຄື່ອງໄທ. ໂດຍ. ມີເບິດແລ້ວພີ່ນ້ອງເອີຍ. ເຄື່ອງຕົ້ມ ເຮັດລຸຍຢູ່ເດ້ປີນີ້ເນາະ. ອັນນີ້ຄືຜູ້ຫຼັກຜູ້ໃຫຍ່ເພິ່ນເນາະ ຄິດເຫັນໃນເລື່ອງໜຶ່ງ ຖ້າເຮົາໃຫຍ່ໂຕຂຶ້ນມາ ເຮົາມີຄອບມີຄົວ ເຮົາກະຊິໄດ້ເອົາລົດຄັນນີ້ແຫຼະ ພາຄອບພາຄົວເຮັດໄຮ່ເຮັດນາເນາະ. ໂດຍ. ກະຈັ່ງບໍ່ໄດ້ຍາດໆກັນເນາະ ກັບທາງອັນນ່າ ສັງແກ້ວແບບນີ້ນະ ພີ່ນ້ອງເອີຍ. ເວົ້າບໍ່ຊ່າງນີ້ ໃຫຍ່ໄປ ໃຫຍ່ຂຶ້ນມາແຫຼະ ຄອບຄົວໃຜຄອບຄົວລາວເນາະ. ໂດຍ ເຖິງຊິເປັນອ້າຍນ້ອງກໍຕາມແຕ່ ພີ່ນ້ອງເອີຍເນາະ. ກະມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນຈຸດນີ້ເນາະ. ມັນແນ່ນອນຢູ່ແລ້ວ ພີ່ນ້ອງ ມັນຕ້ອງເປັນແນວນັ້ນຢູ່ແລ້ວຫັ້ນນະ. ຄືຕີນນ້ອຍດີເນາະ ຕີນເນາະ ວ່າບໍ່? ຕີນມັນນະ ຂອງແທ້ເດ້. ອັນນັ້ນນະ ຈະວ່ານ້ອຍກໍຢ້ານ ແທ້ແນວນີ້ເລີຍ ພີ່ນ້ອງ ຄືຊິເບົາຢູ່. ຕີນຍອງ ຍອງນະ. ນີ້ລຸຍຕົມຢູ່ເດ້ປີນີ້ ລຸຍນາໃໝ່ນາດຸດແປງໃໝ່ຊ້ຳເນາະ ຕາດູນໄປເດີ. ເຮັດຢູ່ບໍ່? ເຮັດແລ້ວ. ເຮັດກັບໃຜບໍ່? ເຂົາພໍ່ ສັງແກ້ວນີ້. ໂດຍ. ເຮັດກັບທາງສັງແກ້ວເພິ່ນເນາະ. ຊິໄດ້ລົດຄັນນີ້ລຸຍຢູ່ບໍ່? ເບິດສອງ. ເບິດສອງບໍ່? ໂດຍ. ດີໃຈບໍ່ນີ້? ໂດຍ. ເນາະ ບໍ່ແມ່ນງ່າຍເດ້ພີ່ນ້ອງເອີຍ. ຄັນເທົ່າໃດກໍບໍ່ວຽງບໍ່? ຄັນເທົ່າໃດ? 65,000. 65,000 ບໍ່? ໂດຍ. ອໍ ເຕີບຢູ່ເນາະ. ລອກໄດ້ ແພງເນາະ ແພງ ແພງຢູ່. ຫາກຄືວ່າແຫຼະ ເຮົາເຮັດບໍ່ເປັນ ຄືເວົ້າແຫຼະພີ່ນ້ອງເອີຍ. ເພິ່ນວ່າຫົກເຈັດແປດໝື່ນ ກະສຸດແຕ່ນຳເພິ່ນນັ້ນແຫຼະເນາະ. ໂດຍ. ເດີ ມາຫາຈິດແປັບໜຶ່ງເດີພີ່ນ້ອງ. ໂກເດັນໂບດເດ້. ຄັກແລ້ວ ນ້ອງຈ້ອຍເຕັ້ນ ເຕັ້ນ ເຕັ້ນຢູ່ກາງໄຮ່ນາພຸ້ນແລ້ວບັດນີ້. ແມ່ນ ອັນນີ້ມັນຊິບໍ່ແພ້ເຫື່ອແພ້ແຮງ ຄືບໍ່ຈິດນີ້ເດ້ ເຫັນບໍ່? ຍັງປວດແຂ້ງປວດຂາຢູ່ນີ້ ມັນໂຄງໃຫຍ່ພີ່ນ້ອງເອີຍ. ໂຄງໃຫຍ່ຫັ້ນນະ ໂຄງໃຫຍ່. ໜັກ. ເຄີຍຂັບລົດຢູ່ແລ້ວບໍ່? ໄຖນານີ້. ແມ່ນ. ໂດຍ. ເປັນໂຄງດຽວກັນນີ້. ໂດຍ. ໃຄແນ່ ຍັງວ່າມີປະສົບການແນ່ເນາະ. ແຫຼະ ສູ້ໆແນ່ນ້ອງເອີຍເນາະ. ໂດຍ. ຄືອ້າຍວ່າແຫຼະ ເປັນຜູ້ໃຫຍ່ເພິ່ນຕັ້ງໃຈຊົດຊ່ວຍ ມີແຕ່ວ່າເຮັດໃຫ້ເພິ່ນເຫັນເນາະ. ໂດຍ. ຂອງທີ່ເພິ່ນຊື້ໃຫ້ ຮັກສາໄວ້ເນາະ. ພໍດຳພໍດີເພິ່ນ ໂອ້ຍເນາະ. ແມ່ນ ບາງທີຄືເວົ້າແຫຼະ ເຮົາບໍ່ພຽນຂອງມັນກະເພໄວເນາະ. ໂດຍ. ໄປກ່ອນ ໄປລະ. ໂດຍ. ມາແລ້ວນະເນາະ. ພີ່ນ້ອງເອີຍ ເອົາເນາະ ກົດໄປພີ່ນ້ອງເອີຍເນາະ. ບໍ່ໄດ້ຟັງສຽງລົດເນາະ ມື້ນີ້ກໍໄດ້. ມີແຕ່ວ່າພຸ້ນແຫຼະ ໂອກາດໜ້າເນາະ ດຽວຈັ່ງວ່າກັນໃໝ່ພີ່ນ້ອງເອີຍ. ຄັກແລ້ວ ຄັກແລ້ວ ໄປ ບ່າວຄຳໄປເບິ່ງນ້ອງເສືອທອງພຸ້ນເອົາເນາະ. ໂອເຄນ້ອງ ດີໃຈນຳເດີ ດີໃຈນຳ ດີໃຈນຳ. ຕຽມພ້ອມເດ້ນີ້ເນາະ ລົດສອງສາມຄັນພຸ້ນເດ້ນີ້. ລ້າງບໍ່? ເອົາ ສະບາຍດີ ສະບາຍດີ ສະບາຍດີ. ຄັກໆໆ ວ່າຊິລ້າງບໍ່ທັນນ້ອງອັນຈ້ອຍຊ້ຳ. ມາແຕ່ເຮືອນ. ເປີດເປັນທາງການຮຽບຮ້ອຍຫັ້ນນະ. ດຽວຊິລອງເບິ່ງພີ່ນ້ອງເອີຍເນາະ. ດຽວໄປຊີມບໍ່? ດຽວຊິໄປຊີມຢູ່ແລ້ວເນາະ. ໂດຍ. ດຽວຊິໄປອຸດໜູນຮ້ານໃໝ່ເພິ່ນພີ່ນ້ອງເອີຍເນາະ. ພຸ້ນແຫຼະ ດຽວໄປເບິ່ງທາງນ້ອງອັນນັ້ນກ່ອນເນາະ. ໄປ ບ່າວຄຳ ມາເບິ່ງນຳກັນເນາະ. ມາເບິ່ງກ່ອນພີ່ນ້ອງເອີຍ ໃນເລື່ອງເຮືອນຂອງທາງນ້ອງເສືອທອງເນາະ. ຈະເປັນອັນນ່າ ທາງນ້ອງເພິ່ນເນາະ ພະຍາຍາມເນາະ ເຮັດໃຫ້ມັນແລ້ວ ໃຫ້ມັນທົ່ວ ທາງນ້ອງກໍໄດ້ ມີແຕ່ສູ້ໆເນາະ ທາງນ້ອງເສືອທອງ. ຄ່ອຍເຮັດໄປເດີນ້ອງເດີ. ຄ່ອຍເຮັດໄປ ຄ່ອຍເຮັດໄປ. ຫາກປູນເຮົາໄດ້ຢູ່ແລ້ວຫວາເນາະ ໄດ້ບໍ່? ໃນເລື່ອງຂອງການອັນນ່າ ເຮັດບັນໄດພີ່ນ້ອງເອີຍ ເລື່ອງຂອງການເຮັດບັນໄດກໍຄືຊິພໍຢູ່. ບລັອກເຮົາເດ້ ຊົງຢູ່ບໍ່? ຍັງບໍ່ຮູ້ ຍັງບໍ່ຮູ້ ເພາະວ່າບລັອກເພິ່ນແກ່ມາເພິ່ນກໍຍັງຢູ່ວ່າຢູ່ ຍັງຢູ່ບໍ່? ເອົາ ເຮັດໄປເບິ່ງ ເຮັດໄປເບິ່ງ. ເປັນບັນໄດສາມຂັ້ນພີ່ນ້ອງເອີຍ. ຄ່ອຍເຮັດໄປ. ໂດ ນີ້ເດ້ເຮືອນພີ່ນ້ອງເອີຍເນາະ ງາມ ສຸດງາມ. ມື້ນີ້ກໍເລີຍວ່າ ເອົາ ມາອັບເດດໃຫ້ກັບ FC ໄດ້ເບິ່ງກ່ອນເນາະ ບໍ່ໄດ້ມາຫຼາຍມື້ແລ້ວພີ່ນ້ອງເອີຍ. ນີ້ເດ້ ເຮືອນນ້ອງໄຊລະ ຍັງພີ່ນ້ອງເອີຍເນາະ ຍັງບໍ່ທັນແລ້ວຄືກັນ. ພິ່ນຄ່ອຍເຮັດໄປ ສາມຊາ ມີເຄື່ອງຂອງເນາະ. ອັນນີ້ກະຍັງວ່າເຮັດໄປ ຖ້າມີອັນນ່າ ອຸປະກອນເຮົາກະເຮັດຕໍ່ເນື່ອງໄປເລີຍແບບນີ້ນະ ແລ້ວໄປຕາມຂັ້ນຕອນມັນ ພີ່ນ້ອງເອີຍ. ບຸກ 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 ບຸກເນາະ. ໂດຍ ຄັນມັນແລ້ວມັນທົ່ວກໍ ໂອ້ຍ ສະບາຍແລ້ວພີ່ນ້ອງເອີຍເນາະ. ເຮືອນນ້ອງອັນນ່າ ເຕກອງນີ້ມີປະຕູກໍຖືວ່າ ໂອ້ຍ ກັບຕາກະໂລນີ້ພໍດີງາມພີ່ນ້ອງເອີຍເນາະ ພໍດີຢູ່ຄັກ ງາມຄັກຢູ່ພີ່ນ້ອງເອີຍ. ຄືຊິປະມານນີ້ແຫຼະສາ ດຽວທາງອ້າຍຍັງຊິໄປເຮືອນນ້ອງດາວກ່ອນເດີນ້ອງເດີ. ໂດຍ ມີແຕ່ຄ່ອຍເຮັດໄປເນາະນ້ອງ ຄ່ອຍເຮັດໄປ ບໍ່ແລ້ວມື້ນີ້ກໍມື້ອື່ນເນາະ. ໂດຍ ໂອເຄ ໂອເຄ ເອົາ ມາ ສະບາຍດີ ສະບາຍດີ ໄປພີ່ນ້ອງເອີຍ ເດີ ໄປເນາະ ບໍ່ຄຳໄປ. ຖືວ່າທາງນ້ອງໆເພິ່ນເນາະ ແຍກຍ້າຍກັນເຮັດວຽກເຮັດງານຂອງໃຜລາວໄດ໋ເນາະ. ນ້ອງຈ້ອຍກໍເຮັດທາງນັ້ນເນາະ ນ້ອງຖ້ວຍທອງກໍເຮັດທາງນີ້ ສ່ວນເນາະ ໃນເລື່ອງຜູ້ຊ່ວຍກໍເຮັດວຽກຢູ່ເຮືອນນ້ອງດາວ ສ່ວນນ້ອງໝາຍກໍໄປຫາເງິນຫາຄຳເຮັດວຽກເຮັດງານ ຖືວ່າອັນນ່າ ສູ້ໄປ ເພື່ອປາກເພື່ອທ້ອງເນາະ ເພື່ອຄອບເພື່ອຄົວ ຖ້າເຮົາບໍ່ເຮັດກໍບໍ່ໄດ້ພີ່ນ້ອງເອີຍເນາະ. ນີ້ກໍທາງອັນນ່າ ຜູ້ໃຫຍ່ເພິ່ນຊ່ອຍ ນ້ອງໝາຍເອີຍເນາະ ເບິ່ງຄລິບຢູ່ບໍ່ເນາະ ເບິ່ງນີ້ເດີນ້ອງເດີເນາະ ຜູ້ໃຫຍ່ເພິ່ນຊ່ອຍໄດ໋ນີ້ເນາະ. ມີໂອກາດ ຫຼືວ່າມີມື້ຢຸດມື້ວ່າງ ມາປັບມາແປງເນາະ ໃຫ້ມັນຄັກແນ່ນີ້ເດີນ້ອງໝາຍເນາະ. ໄປຊັ້ນພີ່ນ້ອງເອີຍ ດຽວຊິໄປຫານ້ອງອັນນ່າດາວກ່ອນເນາະ FC ເອີຍ. ເອົາ ສຳລັບຄລິບນີ້ຂໍໃຫ້ FC ທຸກໆທ່ານຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການເດີພີ່ນ້ອງເດີ. ເອົາ ສະບາຍດີ ສະບາຍດີພີ່ນ້ອງເອີຍ.